ສະບາຍດີຍາມເຊົ້າເນາະ, ມື້ນີ້ຢູ່ສວນກາເຟຄືເກົ່າເນາະ. ມື້ນີ້ບ່າວຫີນຊິມາເຮັດຄລິບປຽບທຽບໃຫ້ເບິ່ງ ລະຫວ່າງກາເຟຕົ້ນເປັນໝາກສຸດແລ້ວຫັ້ນ 7 ປີ ຕັດຕໍ່ກັບໂຕຂຸດຖິ້ມປູກໃໝ່ເນາະ. ນີ້ເນາະ ໂຕນີ້ນີ້ບ່າວຫີນຕັດຕໍ່ເນາະ, ຕັດຕໍ່ປູກ ຕັດຕໍ່ເອົາແໜງເນາະ. ໂຕນີ້ທຳອິດກໍງາມເນາະ, ບ່າວຫີນຈົ່ງໄວ້ສອງແໜງ ງາມຂຶ້ນມາ. ແລ້ວກະໂຕນີ້ບ່າວຫີນລອງປູກໃໝ່ເນາະ, ໂຕນີ້ຂຸດປູກໃໝ່ ສອງຕົ້ນນີ້ມັນຂຸດປູກໃໝ່, ໂຕນີ້ນີ້ແມ່ນຕັດຕໍ່. ທຳອິດກໍງາມເນາະ, ໂຕປູກໃໝ່ຫັ້ນກະປູກພ້ອມກັນກັບມື້ຕັດເລີຍ. ນີ້ກໍຄວາມຂວບປີ ສັງເກດເຫັນວ່າໂຕຕັດຕໍ່ຫັ້ນ ທຳອິດງາມ ງາມແລ້ວກໍໃສ່ຝຸ່ນເສຍຫຍ້າ ໃສ່ຝຸ່ນປີໜຶ່ງສອງເທື່ອຄືກັນເນາະ, ຫີນໃສ່ສອງເທື່ອ. ໂຕນີ້ກໍໃສ່ຝຸ່ນສອງເທື່ອຄືກັນ, ໃສ່ປຸ໋ຍສອງເທື່ອ, ໃສ່ປະລິມານສ່ຳກັນເບິດສອງ ແຕ່ວ່າຕົ້ນຕ່າງກັນຫຼາຍເນາະ, ຮອດໄດ້ປີໜຶ່ງ. ນີ້ໂຕນີ້ໃຫຍ່ຂຶ້ນມາແລ້ວ ຮູ້ສຶກວ່າຕາຍ, ອາດຊິເປັນລະບົບຮາກມັນເນາະ, ໂຕນີ້ຮາກບໍ່ດີ. ບັດຕົ້ນນ້ອຍຫັ້ນປູກແລ້ວໃຫຍ່ຂຶ້ນເລີຍເນາະ, ຄວາມໄດ້ຂວບປີຕົ້ນພຽງຫົວເຂົ່າແລ້ວໂຕນີ້. ສອງຕົ້ນນັ້ນແມ່ນໄດ້ປີໜຶ່ງແຫຼະ. ບັດໂຕນີ້ຕັດຕໍ່ນີ້ບໍ່ໃຫຍ່ເນາະ, ບ່າວຫີນບໍ່ແນະນຳໃຫ້ຕັດເດີ, ໃຜຊິຕັດຕໍ່ເອົາແໜງໃໝ່ຕົ້ນໃຫຍ່, ມີແຕ່ວ່າຂຸດຖິ້ມປູກໃໝ່ເລີຍຊະເນາະ. ມັນບໍ່ໄດ້ຜົນດອກ ເພາະວ່າກາເຟເຮົາມັນຫຼາຍປີແລ້ວ, ໄປຕັດຕໍ່ຫັ້ນ ລະບົບຮາກມັນປວກກໍກິນແດ່, ຮາກເລີນບໍ່ດີແລ້ວ. ບັດນີ້ເຫງົາອີ່ຫຍັງມັນກະປວກກິນແມງກິນແດ່ແຫຼະ. ສັງເກດເຫັນໃບເນາະ, ໃສ່ຝຸ່ນປົກກະຕິ ໃສ່ຝຸ່ນສ່ຳກັນກັບຕົ້ນນ້ອຍ, ມັນຄືຕົ້ນນ້ອຍງາມກວ່າເປັນເທົ່າໃດເນາະ. ສອງຕົ້ນນີ້ ໂຕນີ້ບໍ່ໄດ້ຜົນເນາະ, ຕັດຕໍ່ນີ້. ໃຜທີ່ແບບຄິດວ່າກາເຟຫຼາຍປີແລ້ວຊິຕັດຕໍ່ເອົາແໜງໃໝ່ຫັ້ນ, ບ່າວຫີນບໍ່ແນະນຳໃຫ້ຕັດຕໍ່ເນາະ, ມີແຕ່ວ່າປູກໃໝ່ເລີຍຊະເນາະ. ໃນການຊິເອົາແໜງມັນນີ້ ມັນບໍ່ງາມເນາະ, ເຖິງງາມກໍເປັນ ໃນການໃຫ້ຜົນກະ ໂຕນີ້ນີ້ ຕັດຕໍ່ນີ້ ເອົາແໜງນີ້ 2 ຫາ 3 ປີເນາະ ກໍໃຫ້ໝາກເນາະ, ໃຫ້ໝາກແລ້ວກໍຕັດເອົາແໜງໃໝ່ອີກ. ບາດໂຕນີ້ນີ້ ໂຕປູກເລີ່ມໃໝ່ນີ້ ກ່ອນກວ່າຊ້ຳຊິເຮົາຊິໄດ້ຕັດເອົາຕໍ່ນີ້ ມັນຊິໃຫ້ຜົນເຮົາປະມານ 6-7 ປີພຸ້ນເນາະ. ປູກໃໝ່ແລ້ວໃຫຍ່ຂຶ້ນໄປນີ້ເລີຍ ຄືສອງຕົ້ນນີ້ 6-7 ປີ ມັນຈັ່ງຊິ ຫຼືວ່າດ້ວງກິນ ຫຼືວ່າຕົ້ນມັນຫັກບໍ່ ເປັນໝາກຫຼາຍ ຫຼືວ່າເປັນໝາກຫຼາຍມັນໂຊມມັນຕາຍບໍ່ ກໍແມ່ນ 6-7 ປີພຸ້ນເນາະ ມັນຈັ່ງເປັນ ມັນຈັ່ງຊິຕາຍຫັ້ນນະ. ບາດໂຕນີ້ນີ້ 2 ປີ ປີທີ 3 ເປັນປຶບ ເປັນໝາກປຶບ ກໍເລີ່ມແລ້ວເນາະ ເລີ່ມຕາຍ. ບາງເທື່ອເປັນໝາກຫຼາຍກໍງ່າດິ ງ່າຈີກໄປເນາະ ໂຕແໜງນີ້ ບໍ່ຄືຕົ້ນໃໝ່. ຕົ້ນໃໝ່ນີ້ໃຫຍ່ຂຶ້ນມາ ຕົ້ນໃຫຍ່ຂຶ້ນໃຫ້ໝາກຫຼາຍກວ່າແໜງນີ້ແນ່ນອນເນາະ. ແລ້ວກະໃນການໃຫ້ຜົນນີ້ ໂຕຕົ້ນໃໝ່ແຫຼະຊິໃຫ້ຜົນຫຼາຍກວ່າຕົ້ນເກົ່າເນາະ. ແລ້ວກະຄວາມງາມກໍແນ່ນອນແຫຼະ ຕົ້ນນ້ອຍມັນກະໃຫ້ກິນຝຸ່ນໜ້ອຍດຽວວ່າຊັ້ນສາ ມັນງາມ ງາມໄວ. ວ່າຕົ້ນນີ້ເປັນຕົ້ນແກ່ແລ້ວ ຊິມາຮາກມັນບໍ່ດີແຫຼະ ກິນຝຸ່ນຫຼາຍ ນີ້ງາມກໍບໍ່ງາມເນາະ ຕໍ່ໂຕນີ້. ບ່າວຫີນເຫັນຫຼາຍຕໍ່ຄືກັນເນາະ ບ່າວຫີນທີ່ຕັດຫັ້ນ ສ່ວນຫຼາຍມັນໄດ້ປູກໃໝ່ເບິດເນາະ ເປັນປູກໃໝ່ນີ້ເນາະ ປີດຽວກໍໄດ້ສ່ຳນີ້ແຫຼະ. ໂຕນີ້ຕໍ່ໜຶ່ງງາມຂຶ້ນ ແລ້ວກະເຊົາງາມເນາະ. ສຳລັບໃຜທີ່ຢາກປູກກາເຟເນາະ ສີສາມນະ ບ່າວຫີນແນະນຳໃຫ້ປູກໃໝ່ຊະເນາະ ບໍ່ຕ້ອງຕັດເອົາແໜງ ຕັດເອົາແໜງມັນບໍ່ງາມເນາະ ປູກໃໝ່ມັນງາມກວ່າ ໄດ້ຜົນຜະລິດເຖິງກວ່າ.